ມື້ນີ້ທາງທີມງານໂຕໂຍຕ້າລາວເຮົາກໍມາທີ່ ມສ ໂພນສະຫວັນ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດເນາະ, ກໍຖືວ່າເປັນໂຮງຮຽນໂຄ້ງສຸດທ້າຍຂອງພວກເຮົາລະ ສຳລັບຊີຊັນ 2 ເນາະ ຫຼືວ່າປີ 2 ຂອງໂຄງການ Football for Everyone ເນາະ ຫຼືວ່າໂຄງການເຕະບານເພື່ອນ້ອງໆທຸກໆຄົນ. ສຳລັບໂຄງການນີ້ເນາະ ເຮົາກໍຖືວ່າໄດ້ດຳເນີນທົ່ວນະຄອນຫຼວງວຽງຈັນແລ້ວ, ເຮົາກໍຖືວ່າໄດ້ເດີນທາງໄປທາງພາກເໜືອຂອງປະເທດລາວເຮົາ, ຫຼັງຈາກນັ້ນເຮົາກໍເຄື່ອນມາທາງພາກໃຕ້ ແລະ ປັດຈຸບັນນີ້ກໍຖືວ່າໂຄ້ງກັບມາຫາພາກໃຕ້ຕອນກາງ, ເຊິ່ງວ່າຜ່ານການເດີນທາງ ໂຄງການພວກເຮົາກໍຖືວ່າໄດ້ມີກິດຈະກຳ ໄດ້ນຳພາໂຄ້ຊຄົນຍີ່ປຸ່ນເນາະ ສອງທ່ານດ້ວຍກັນເນາະ, ເຊິ່ງວ່າເປັນໂຄ້ຊທີ່ວ່າມີຄວາມຊຳນິຊຳນານ ຫຼືວ່າເປັນໂຄ້ຊມືອາຊີບເນາະ, ນຳພາເອົາຄວາມຮູ້ປະສົບການຕ່າງໆເນາະ ມາຖ່າຍທອດໃຫ້ບັນດານ້ອງໆນັກຮຽນໄດ້ຝຶກຝົນທັກສະໃນການເຕະບານຕ່າງໆເນາະ, ເຊິ່ງວ່າທາງໂຕໂຍຕ້າລາວຂອງພວກເຮົາເນາະ ກໍມີຄວາມເຊື່ອໝັ້ນ ແລ້ວກໍມີຄວາມໝັ້ນໃຈເນາະວ່າກິລາຄືຢາວິເສດເນາະ, ກິລາເປັນສິ່ງທີ່ວ່າສ້າງຮ່າງກາຍ ຫຼືວ່າສ້າງກິດຈະກຳທີ່ດີໃຫ້ນ້ອງໆໄດ້ມີຮ່າງກາຍທີ່ເຂັ້ມແຂງແຂງແຮງ. ສຳລັບໂຄງການດີໆຈັ່ງຊີ້ເນາະ ຈາກໂຕໂຍຕ້າລາວຂອງພວກເຮົາເນາະ ຈາກທີມງານໂຕໂຍຕ້າລາວຂອງພວກເຮົາ ກໍຖືວ່າໄປຕາມສາຍທາງ ຫຼືວ່າວິໄສທັດທີ່ວ່າຢາກເຫັນຮອຍຍິ້ມຂອງນ້ອງໆ, ຢາກເຫັນຮອຍຍິ້ມຂອງສັງຄົມລາວເຮົາ, ຢາກເຫັນຮອຍຍິ້ມຂອງອະນາຄົດຂອງປະເທດຊາດຂອງພວກເຮົາເນາະ. ສຳລັບຍານພາຫະນະ ຫຼືວ່າລົດໂຕໂຍຕ້າຂອງພວກເຮົາ ກໍຖືວ່າເປັນຍານພາຫະນະທີ່ມີຄຸນນະພາບເນາະ ຈາກໃຈຜູ້ຜະລິດເນາະ, ກໍຖືວ່າ Quality for Life ກໍຢາກເຫັນຊີວິດທີ່ດີຂອງສັງຄົມລາວ ຫຼືວ່າປະຊາຊົນລາວເຮົາ. Hello everyone, we are Football for Everyone. We just finished the season 2 of our Football for Everyone. The highlight of the season 2 is not only Vientiane, but we went to provinces. It is very good experience for us to see many of the kids all over the provinces. We could see the very good player, boys and girls, and we cannot wait for the next season. Let's stay tuned. Something special might come for season 3. ແລະ ສຳລັບໂຄງການດີໆແບບນີ້ ເຮົາກໍຈະຂໍສືບຕໍ່ໄປໃນຊີຊັນຕໍ່ໄປເນາະ, ກໍຢາກຝາກຝັງໃຫ້ສຳລັບບັນດາທ່ານເນາະ ຫຼືບັນດານ້ອງໆ ໂປດຕິດຕາມເນາະ ສຳລັບຂັ້ນຕອນຕໍ່ໄປວ່າກິດຈະກຳຂອງພວກເຮົາຈະມີຂັ້ນຕອນຕໍ່ໄປ ຫຼືວ່າຊິມີຮູບແບບແນວໃດຕໍ່ໄປເນາະ ເພື່ອມາສ້າງກິດຈະກຳດີໆແບບນີ້ໃຫ້ສຳລັບນ້ອງໆ ໃຫ້ສຳລັບປະຊາຊົນລາວ ຫຼືວ່າສັງຄົມລາວຕໍ່ໄປເຈົ້າ. Quality for Life, Toyota Laos.